ຊິມາແນະນຳໂຕທີ່ວ່າສ້າງເຊີໃຫ້ພະນັກງານເນາະ. ຂັ້ນຕອນນີ້ກໍຕ້ອງເຂົ້າຢູ່ຫຼັງບ້ານ ເຂົ້າທາງເວັບໄຊຂອງຮ້ານອາຫານຂອງຮ້ານອາຫານເນາະ ຫຼືວ່າຈະເປັນຮ້ານອາຫານໃດກໍແລ້ວແຕ່ເນາະ ຕ້ອງມີເວັບໄຊຂອງຮ້ານອາຫານ ຂຽນເນາະ ຂຽນຊື່ ທີ່ວ່າ ເອົາຊື່ຫຍໍ້ເນາະ nagawogogo.com ອັນນີ້ຄືກັນເນາະ ອັນນີ້ແມ່ນອັນຂອງເຮົາເປັນລາວເດ້ ລາວ laorestaurantgroup.com ເນາະ ທີ່ໄດ້ໃຊ້ຫຼັງຈາກນັ້ນມັນຈະເປັນໜ້າຕາໃສ່ພາສເວີດປົກກະຕິເນາະ. ເຮົາຈະມາເວົ້າເລື່ອງການສ້າງເລີຍເນາະ. ຕອນນີ້ເຮົາຈະມາເຂົ້າຢູ່ໝວດໝູ່ນີ້ ເຮົາສ້າງພາລະບົດບາດໃຫ້ກັບພະນັກງານເນາະ. ອັນນີ້ພະນັກງານ ເຮົາຈະເວົ້າເລື່ອງພະນັກງານເລີຍເນາະ. ພະນັກງານນີ້ ໂຕນີ້ມັນຈະມີຫຼາຍອັນນີ້ ກໍນີ້ວ່າເຮົາມີແລ້ວ ເຮົາຈະປ່ຽນພາສເວີດພະນັກງານຜູ້ໃດຜູ້ໜຶ່ງ ເຮົາກໍປ່ຽນໄດ້ ແຕ່ເຮົາຈະເວົ້າເລື່ອງການສ້າງກ່ອນ. ຈະມາເຂົ້າເລື່ອງເພີ່ມນີ້ ເພີ່ມນີ້ມັນຈະເປັນ ໂຕນີ້ແມ່ນລະຫັດພະນັກງານ ເຮົາຈະໃຫ້ໃສ່ເປັນເລກເອົາ ມັນຈຶ່ງງ່າຍເນາະ. ຄັນໃສ່ເປັນຊື່ເປັນຫຍັງ ຈະຕີໂຕເຄນ້ອຍໂຕເຄໃຫຍ່ມັນບໍ່ຖືກ. ອັນນີ້ສົມມຸດເຮົາຊິໃສ່ເປັນລະຫັດທີ່ວ່າ 8899 ເນາະ ໃສ່ເປັນເນາະ ມັນນີ້ເທົ່າຢູນິເທວຊະ ໃສ່ຢູນິເທວ ໃສ່ຊື່ຄົນນະ ທຳມະດາເຂົາໃສ່ຊື່ຄົນ ເທົ່າອ້າຍເນາະ ເທົ່າອ້າຍເນາະ ໃສ່ພາສາລາວຫຍັງກໍໄດ້ເບິດ ໃສ່ຊື່ລາວ ມັນຈະອອກເປັນຊື່ເຂົາເຈົ້າເນາະ ອ້າຍ ເພດຊາຍເນາະ. ບັດນີ້ພາລະບົດບາດນີ້ເພິ່ນຈະ ເຮົາຈະມີສອງອັນນັ້ນ ສອງຮ້ານອາຫານ ພວກເຮົາກໍຕ້ອງໄດ້ໃສ່ສອງອັນຢ່າງເນາະ ໃສ່ມີນຊັອບນີ້ ໃສ່ໃຫ້ລາວເປັນແອດມິນບໍ່ ອັນນີ້ພາລະບົດບາດຕິດເອກະສານຜິດນີ້ ຖ້າເປັນແຄຊເຊຍກໍມີແຕ່ໂຕນີ້ ຮັບອໍເດີນີ້ ພະນັກງານຮັບອໍເດີ ສ່ວນນີ້ພະນັກງານຕ້ອນຮັບເນາະ ອັນນີ້ພະນັກງານສັ່ງອໍເດີແລ້ວຮັບເງິນ ອັນນີ້ອາດຈະເປັນແຄຊເຊຍ ອັນນີ້ເປັນແຄຊເຊຍ ສອງຄົນນີ້ສາມາດເຮັດຄືກັນໄດ້ນີ້ ຮັບອໍເດີແລ້ວເກັບເງິນໄດ້ເນາະ. ແຕ່ແຄຊເຊຍແທ້ມັນນີ້ ຕິກໂຕນີ້ເນາະ ອັນນີ້ແມ່ນພາລະບົດບາດໃຫ້ພະນັກງານ. ອັນນີ້ຖ້າວ່າຈະໃຫ້ເປັນແອດມິນກໍຕິກໃສ່ແອດມິນ ມັນຈະມີຢູ່ບ່ອນນີ້ ເປັນຄວບຄຸມເນາະ ສາມາດຄຸມໝົດທຸກຢ່າງໄດ້ເລີຍ ຫຼັງບ້ານໜ້າບ້ານໄດ້ເລີຍ. ແຕ່ໂຕນີ້ເຮົາຊິເຮັດຕົວຢ່າງໃຫ້ເປັນແຄຊເຊຍ ພະນັກງານຕ້ອນຮັບຊີ້ເນາະ ຜູ້ດຽວນີ້ ແລ້ວກໍບັນທຶກໃຫ້ລາວໜ້າທີ່ ຫຼືວ່າຮັບອໍເດີນີ້ກໍໄດ້. ແຕ່ວ່າສອງໂຕນີ້ໃຄ ຈະເລືອກໄປບັນທຶກ ເລືອກໂຕນີ້ ມັນຈະມີສອງຢ່າງ ແຕ່ວ່າໂຕນີ້ພວກເຮົາຈະມີສອງຮ້ານອາຫານ ເຮົາຕ້ອງໄດ້ເລືອກໃຫ້ມັນໄດ້ເປັນສອງຮ້ານອາຫານເນາະ. ຖ້າວ່າຮ້ານອາຫານມັນຈະມີອັນດຽວ ເຮົາຈະເລືອກເພື່ອໃຫ້ເຂົ້າໄດ້ງ່າຍເບິດທັງສອງອັນເນາະ. ມັນຊິເລືອກເຮົາເປັນຄືກັນເບິດ ສອງຄົນນີ້ຈະເປັນພະນັກງານເສີບຄືກັນ ບໍ່ຈະເປັນພະນັກງານອັນນັ້ນເນາະ ຕິກເຂົ້າໄປນີ້ ສອງຄົນນີ້ບໍ່ແມ່ນແຄຊເຊຍ ຫຼືວ່າເພີ່ມເປັນແຄຊເຊຍກໍແລ້ວແຕ່ທາງຮ້ານເນາະ. ທີ່ເຮົາໄດ້ໄປແລ້ວ ບັດນີ້ເຮົາມາສ້າງພາສເວີດໃຫ້ລາວ ພາສເວີດນີ້ອາດຈະເປັນ 1 2 3 ນີ້ກໍແລ້ວແຕ່ເນາະ ເຮົາຈະເອົາ 6 7 ເປັນພາສາ ເຂົ້າໄປ 1 2 3 4 5 6 7 8 A ຊິໃສ່ເປັນອັນເບີໂທຫຍັງກໍໄດ້ເນາະ ແຕ່ໃຫ້ມີ ອັນນີ້ແມ່ນເຮົາໃສ່ວ່າເຮົາຈະໄດ້ໄວຂຶ້ນ 1 2 7 8 A A ເນາະ. ອັນນີ້ເຮົາເບິ່ງຕິດຕາເບິ່ງກໍໄດ້ ຕົງສອງຕົວນີ້ຕ້ອງຄືກັນ. ຫຼັງຈາກນັ້ນກໍຖືວ່າເຮົາໄດ້ສອງຢູເຊີຂອງພະນັກງານແລ້ວ ກໍຖືວ່າເຮົາກໍສາມາດເຂົ້າໄດ້ແຕ່ໜ້າບ້ານ ຫຼັງບ້ານເຮົາຈະເຂົ້າບໍ່ໄດ້ເນາະ. ຕົວນີ້ມີການສ້າງໃຫ້ກັບພະນັກງານ ຈະຖາມນີ້ ພະນັກງານນີ້ໄດ້ຖືກກຳນົດສິດ ແລະ ໜ້າທີ່ບົດບາດຂອງຮ້ານອາຫານເນາະ ມີສອງຮ້ານຢູ່ນີ້ ປຶບ ຖືກໄປ ຖືວ່າມີແລ້ວຕົວນີ້ ບໍ່ຫານບໍ່ສາມາດກຳນົດສິດ ແລະ ບົດບາດງານຂາຍນີ້ໄດ້ ດຽວໆ ອາດຈະເປັນຢູເຊີມີ ດຽວນີ້ເຮົາຈະປ່ຽນຕົວນີ້ຄືນ ອາດຈະເປັນ 9988 ເທື່ອຊື່ຢູເຊີມັນຕ່ຳກັນ ບຸບເຟ ທ່ານບໍ່ສາມາດກຳນົດບົດບາດງານໃນຮ້ານອື່ນໄດ້ອີກ. ເອົາຕົວດຽວນີ້ກ່ອນກໍໄດ້ເນາະ ເພາະວ່າມັນຈະເປັນສອງແອັກເຄົານີ້ ນີ້ມັນຈະໄດ້ເລີຍ ຖືວ່າເຮົາເຂົ້າແລ້ວ ນີ້ມັນເຂົ້າຢູ່ຕົວນີ້ ນີ້ ໜ້າໂດເມນຕົວນີ້ ຕົວດຽວກໍຖືວ່າແລ້ວ ໜຶ່ງຢູເຊີກໍຖືວ່າແລ້ວເນາະ ເບິດ ໃນນີ້ຊື່ຢູເຊີເທົ່າອ້າຍນີ້ ພາລະບົດບາດລາວເປັນຫຍັງ ຕິກເຂົ້າ ຕິກໃສ່ລາວນີ້ກໍໄດ້ ຫຼືເຮົາບໍ່ຈື່ຂອງລາວເປັນ ໃສ່ຊື່ລາວກໍໃສ່ຊື່ ເຮົາເສີດເປັນຊື່ລາວກໍໄດ້ ເທົ່າອ້າຍ ເອົາອ້າຍ ອ້າຍເນາະ ເສີດເບິ່ງນີ້ ນີ້ພາລະບົດບາດລາວນີ້ ເຮົາມາສັງເກດເບິ່ງ ລາວເປັນພະນັກງານຮັບອໍເດີ ລາວພະນັກງານຕ້ອນຮັບໄປຊື່ເນາະ ຕິກໃສ່ນີ້ມັນຈະຂຶ້ນພາລະບົດບາດ. ກໍລະນີຕົວນີ້ ຕົວນີ້ຕໍ່ໄປມັນຈະລູກຄ້າວ່າ ຖ້າພະນັກງານຜູ້ໃດທີ່ວ່າອອກໄປແລ້ວ ເຮົາຈະລຶບລາວໄດ້ບໍ່? ເຮົາອາດຈະລຶບບໍ່ໄດ້ເນາະ ເຮົາຈະມາເວົ້າກ່ຽວກັບການຢຸດເຊົາເນາະ ເຮົາຈະມາຄລິກໃສ່ນີ້ ຫຼືກົດແກ້ໄຂນີ້ ເຮົາມາຢຸດເຊົາລາວເນາະ ກົດແກ້ໄຂ ຢຸດເຊົາລາວຂາຍເນາະ 003 ນີ້ຢຸດເປັນທາງການເນາະ ອັນນີ້ເຊົາເຮັດວຽກ ຖືວ່າລາວກໍເຮັດຫຍັງບໍ່ໄດ້ແລ້ວ ເຂົ້າບໍ່ໄດ້ແລ້ວທາງນີ້ ເບິດໜ້າທີ່ລາວ ເບິດພາລະລາວ ຊື່ໃນການຢຸດຂອງພະນັກງານເນາະ. ຕົວນີ້ບໍ່ສາມາດຈະລຶບໄດ້ ຍ້ອນວ່າມີການຢູ່ໃນລະບົບແລ້ວ ຖ້າຈະລຶບແລ້ວຕ້ອງແມ່ນລຶບຢູ່ດາຕ້າ ມັນຈະເຮັດໃຫ້ເສຍເວລາເນາະ. ຕົວນີ້ແມ່ນວິທີການສ້າງ ແລະ ການຢຸດຢູເຊີຂອງພະນັກງານເນາະ. ໂອເຄ ຈະເປັນປີປະມານນີ້ ເຂົ້າທາງຫຼັງບ້ານນີ້ ແລ້ວກໍຖືວ່າແລ້ວໄປ ຖືວ່າຈົບ.